ໂອ້ມາຍກອດ ທຸກຄົນ ຊີເກມຂອງປະເທດໄທ ຫຼືວ່າຊີເກມຄັ້ງທີ 33 ຈັດຂຶ້ນຢູ່ທີ່ປະເທດໄທ ບອກເລີຍວ່າງົດງາມ ຍິ່ງໃຫຍ່ ອະລັງການງານສ້າງສຸດໆ ທຸກຄົນ ບໍ່ວ່າຈະເປັນໄຟແສງສີ ຂະບວນການເດີນຂອງນັກກິລາ ແລ້ວກໍພິທີຕ່າງໆ ທີ່ວ່າສຳຄັນ ທີ່ວ່າເປີດໃນງານມື້ວານນີ້ທຸກຄົນ. ແຕ່ທີ່ຕົກໃຈໄປຫຼາຍກວ່ານັ້ນ ມັນເກີດອະໄລຂຶ້ນທຸກຄົນ? ຫຼັງຈາກທີ່ມີການເປີດພິທີແລ້ວເສັດນະທຸກຄົນ ກໍຄືແບບນັກກິລາຈາກກຳປູເຈຍ ເຂົາໄດ້ຖອນຕົວກັບບ້ານດ່ວນ. ບອກເລີຍວ່າຫຼາຍຄົນກໍຍັງຕົກໃຈ ແລ້ວກໍຫຼາຍຄົນກໍຄົງຈະເຂົ້າໃຈແລ້ວວ່າເກີດອະໄລຂຶ້ນນະທຸກຄົນ. ບ່າວພິມໄດ້ເຫັນກໍບໍ່ຢາກຈະເຊື່ອນະທຸກຄົນ ເພາະວ່າຖ້າວ່າຈະເວົ້າໃນຄວາມເປັນຈິງ ກໍອາດຈະບໍ່ໄດ້ກ່ຽວຂ້ອງກັນຫຍັງກັບເລື່ອງຂອງເຫດການຢູ່ຊາຍແດນຫຼອກນະທຸກຄົນ. ແຕ່ນີ້ກໍຕ້ອງເຂົ້າໃຈນະ ກໍຄືແບບບາງທີກໍອາດສະພາບຈິດໃຈຂອງພວກນັກກິລາຂ້າງບ້ານຂອງໄທ ເຂົາອາດຈະແບບມີຄວາມຄຶດເຍອະນະທຸກຄົນ ເພາະວ່າລະແວງ ລັງເລ ຫຼາຍໆເລື່ອງແຫຼະ. ແຕ່ວ່າເຮົາຈະໄປເບິ່ງກັນວ່າພິທີເປີດມື້ວານນີ້ທຸກຄົນ ຫຼັງຈາກທີ່ມີການປະກາດຊື່ຂ້າງບ້ານຂອງເມືອງໄທອອກມາແລ້ວ ມັນຈະເກີດອະໄລຂຶ້ນທຸກຄົນ. ດຽວເຮົາໄປເບິ່ງຄລິບນຳກັນເລີຍ ໄປ. ທຸກຄົນ ເລີ່ມຈາກພາບມຸມສູງງາມໆກັນກ່ອນ. ນີ້ຄືສະຖານທີ່ ຫຼືວ່າສະໜາມກິລາທີ່ວ່າມີການຈັດພິທີເປີດກິລາຊີເກມຄັ້ງທີ 33 ຢູ່ທີ່ປະເທດໄທມື້ວານນີ້ນະທຸກຄົນ. ຫຼາຍຄົນກໍອາດຈະໄປຮ່ວມພິທີມາແລ້ວນະທຸກຄົນ ແຕ່ວ່າມີຫຼາຍຄົນຮູ້ຫຼືບໍ່ວ່າລ່າສຸດທຸກຄົນ ມັນເກີດອະໄລຂຶ້ນບ້າງນະ. ເຮົາເບິ່ງຄວາມສວຍງາມ ແລ້ວກໍການຈັດງານພິທີດັ່ງກ່າວນີ້ກ່ອນທຸກຄົນວ່າ ໂອ້ໂຫ ງົດງາມຫຼາຍນະທຸກຄົນ ພາບທຸກຢ່າງທີ່ວ່າເກີດຂຶ້ນ. ມາເລີ່ມຕົ້ນດ້ວຍທັບນັກກິລາຈາກປະເທດໄທທຸກຄົນ ຫຼາຍຮ້ອຍຊີວິດເລີຍທີ່ວ່າພວກເຂົາໄດ້ເຂົ້າຮ່ວມພິທີເປີດໃນມື້ວານນີ້. ເບິ່ງຫຼາຍໆມຸມທຸກຄົນ ນີ້ຄືນັກກິລາຈາກປະເທດໄທເຈົ້າພາບທັງໝົດເລີຍນະ ເປັນຫຍັງທີ່ວ່າສ້າງຄວາມປະທັບໃຈໃຫ້ກັບພີ່ນ້ອງຊາວໄທເປັນຈຳນວນມາກ ກັບຄົນທີ່ວ່າໄດ້ເຂົ້າໄປຮ່ວມແດ່ ແລ້ວກໍພີ່ນ້ອງຊາວໄທທີ່ວ່າດູຈາກການຖ່າຍທອດສົດທີ່ບ້ານແດ່ທຸກຄົນ. ສຸດຍິ່ງໃຫຍ່ ບອກເລີຍວ່າສຸດຍິ່ງໃຫຍ່ທຸກຄົນນະ. ດຽວທຸກຄົນກໍຈະໄດ້ຟັງຊ່ວງນີ້ເປັນເລື່ອງຂອງເພງຊາດໄທນະທຸກຄົນ ທີ່ວ່າມີການຮ້ອງ ລັ່ນຮ້ອງ ເຂົາເອີ້ນອະໄລນະ ຂັບສະໜາມກິລາເລີຍທຸກຄົນ ສຽງຮ້ອງເພງຊາດແບບມີພະລັງສຸດໆນະທຸກຄົນ. ດຽວທຸກຄົນກໍຈະໄດ້ຟັງໄປພ້ອມກັບບ່າວພິມ. ນີ້ກໍມີການໂບກທຸງຊາດໄທນະທຸກຄົນ ສະບັດໄປມາ. ນີ້ຄືທັບນັກກິລາຈາກປະເທດໄທທຸກຄົນ ເລີ່ມແລ້ວມາ. ດຽວເຮົາມາເລີ່ມຟັງສຽງເພງຊາດໄທຈາກພີ່ນ້ອງຊາວໄທໃນສະໜາມກິລາພ້ອມກັບນັກກິລາ ໄປພ້ອມໆກັນທຸກຄົນ ບອກເລີຍວ່າ ໂອ້ໂຫ ຊຸ່ມຊື່ນຫົວໃຈຈິງໆ ໄປ. ຈົບລົງແບບສວຍງາມຫຼາຍ ແລ້ວກະຍິ່ງໃຫຍ່ຫຼາຍທຸກຄົນ ແລ້ວກະປຶ້ມໃຈທີ່ສຸດນະ ຖ້າວ່າເປັນພີ່ນ້ອງຊາວໄທທີ່ວ່າໄດ້ຮ້ອງເພງຊາດໃນຊ່ວງນີ້ທຸກຄົນ ເພາະວ່າເພງຊາດໄທກະຖືວ່າຮ້ອງສະໜັ່ນສະໜາມກິລາກັນເລີຍທຸກຄົນ. ທຸກຄົນກໍແບບມີຄວາມຕັ້ງໃຈ ແລ້ວກໍຮ້ອງຊ່ວຍກັນນະທຸກຄົນ ດັງໄປທົ່ວປະເທດໄທເລີຍມື້ວານນີ້ທຸກຄົນ. ຫຼັງຈາກນັ້ນກໍຈະມີພິທີນະທຸກຄົນຕ່າງໆ ທີ່ວ່າເກີດຂຶ້ນນະ ກັບການເປີດງານມື້ວານນີ້ ກໍຖືວ່າສຸດຍິ່ງໃຫຍ່ກັນເລີຍ. ບໍ່ວ່າຈະເວທີຄອນເສີດ ການໂຊ ການສະແດງ ຫຼາຍໆພາກສ່ວນທີ່ວ່າພວກເຂົາມາຊ່ວຍກັນນະທຸກຄົນນະ. ນັກຮ້ອງໄທກໍມາເຍອະມາກມື້ວານນີ້ ສວຍງາມຈິງໆ ໄຟແສງສີທີ່ມີການເປີດທຸກຄົນ. ນີ້ກໍພາບຫຼາຍໆມຸມໃຫ້ທຸກຄົນໄດ້ເບິ່ງສະຫຼັບກັນທຸກຄົນ. ບໍ່ຮູ້ວ່າມີ FC ທ່ານໃດທີ່ວ່າໄດ້ໄປ ທຸກຄົນຄອມເມັນບອກພິມກັນໄດ້ນະ. ດຽວເຮົາຈະໄປເບິ່ງກັນໄປເລື້ອຍໆທຸກຄົນ. ແລ້ວເວລາທີ່ເປັນໄຮໄລທີ່ສຸດ ກໍໃກ້ຈະເຂົ້າມາເຖິງ ກໍຄືທັບນັກກິລາຈາກຂ້າງບ້ານຂອງເມືອງໄທທຸກຄົນ ນັ້ນກໍຄືກຳປູເຈຍແຫຼະ. ຫຼັງຈາກທີ່ພວກເຂົາອອກມາກໍ ໂອ້ໂຫ ບ່າວພິມເຫັນຄລິບກໍຍັງຕົກໃຈທຸກຄົນ. ສຽງກຣີດທີ່ແບບບໍ່ແມ່ນສຽງທີ່ວ່າ ໄມ່ໃຊ່ສຽງກຣີດນະທຸກຄົນ ມັນເປັນສຽງອະໄລສັກຢ່າງແຫຼະ. ດຽວບ່າວພິມກໍຈະປ່ອຍໃຫ້ຟັງນິດໜ້ອຍນະທຸກຄົນ. ຫຼັງຈາກທີ່ວ່າພິທີກອນໃນງານເຂົາເປີດປະກາດປະເທດກຳປູເຈຍນະທຸກຄົນ ແລ້ວມັນຈະເກີດອະໄລຂຶ້ນ. ງົດງາມຫຼາຍທຸກຄົນ ມາກັນແລ້ວ. ນີ້ຄືປະເທດກຳປູເຈຍທຸກຄົນ. ເປີດໂຕອອກມາເຂົາກໍຕົກໃຈແລ້ວ ຜູ້ໃດກໍຕົກໃຈທຸກຄົນ ເພາະວ່າທັບນັກກິລາຂອງຂ້າງບ້ານເມືອງໄທເຂົາແບບ ໂອ້ໂຫ ມານ້ອຍມາກທຸກຄົນ ມານ້ອຍສຸດໆນະ ມີພຽງແຄ່ 11-12 ຄົນເທົ່ານັ້ນ ຕາມທີ່ບ່າວພິມໄດ້ນັບ. ນີ້ນະທຸກຄົນ ທີ່ຈິງສຽງມັນຈະຊັດເຈນກວ່ານີ້ ມີຫຼາຍຄລິບເລີຍ ແຕ່ວ່າພິມບໍ່ຂໍເອົາມາປ່ອຍກໍແລ້ວກັນວ່າ ມີສຽງກຣີດອະໄລກັນບ້າງທຸກຄົນ. ແຕ່ທີ່ສຳຄັນກໍຄື ນີ້ເລີຍທຸກຄົນ ນ້ອຍມາກນະ ບໍ່ຮູ້ວ່າເກີດອະໄລຂຶ້ນທຸກຄົນ. ແຕ່ວ່າຕອນທີ່ວ່າເຂົາລົງລົດມາເຖິງເມືອງໄທ ສອງສາມມື້ຜ່ານມາທຸກຄົນ ກໍຖືວ່າມີຈຳນວນຫຼາຍຄົນກັນເລີຍ. ແຕ່ຕາມທີ່ວ່າພິມໄດ້ໄປດູຂ່າວຫຼາຍຊ່ອງ ເຂົາກໍບອກວ່າຫຼາຍຄົນເຂົາບໍ່ກ້າມາທຸກຄົນ ບໍ່ກ້າມາເປີດພິທີຢູ່ໃນສະໜາມກິລາ. ແຕ່ວ່າທີ່ມາຫຼັກໆກໍຈະເປັນຜູ້ໃຫຍ່ນະທຸກຄົນ ໜ້າຈະແມ່ນລະດັບໂຄ້ດ ລະດັບຫຍັງນີ້ແຫຼະ ທີ່ວ່າເຂົ້າມາ ເພາະວ່າເປັນຄົນຄ່ອນຂ້າງມີອາຍຸກັນເລີຍ. ແຕ່ທີ່ສຳຄັນກໍຄືນັ້ນເລີຍທຸກຄົນ ຫຼັງຈາກທີ່ຈົບພິທີ ກໍຄືເຂົາຫາຍໝົດເລີຍທຸກຄົນ ເຂົາຖອນຕົວກັບບ້ານດ່ວນນະ ຖອນຕົວກັບບ້ານດ່ວນ. ກໍຖືວ່າອາດຈະມີຫຍັງທີ່ວ່າບໍ່ສະບາຍໃຈເຍອະເລີຍແຫຼະ ຫຼັງຈາກທີ່ດູຂ່າວນະ ລະຫວ່າງຊາຍແດນນະທຸກຄົນ. ນີ້ ຮ້ອງເພງຊາດກໍມີແຄ່ນີ້ທຸກຄົນ ກໍໜ້າເຫັນໃຈຢູ່ນະ ໜ້າເຫັນໃຈຢູ່ທີ່ວ່າມັນເກີດຂຶ້ນ ແລ້ວກໍຕ້ອງໄດ້ຮັບຕາມຄວາມເປັນຈິງເນາະທຸກຄົນເນາະ. ນີ້ ເຮົາມາເລີ່ມການອະໄລນະ ວິ່ງຄົບເພີງ ກຽມໄປຈຸດຢູ່ທີ່ຄົບເພີງນະທຸກຄົນ. ຮຽກວ່າອະໄລນະ ເຂົາຮຽກຄົບເພີງໃຊ່ໄໝ? ກໍບໍ່ຮູ້ສັບນະທຸກຄົນ. ວິ່ງໄປແລ້ວນະທຸກຄົນ ວິ່ງໄປ ນີ້ ໄປເຖິງຈຸດຄົບເພີງກັນທຸກຄົນ. ເປັນຜູ້ຍິງນະ ບ່າວພິມບໍ່ຮູ້ວ່າເຂົາຄືນັກກິລາອະໄລທຸກຄົນ ໜ້າຈະແມ່ນນັກກິລາຫຼຽນທອງທີ່ຜ່ານມາບໍ. ຮຽບຮ້ອຍທຸກຄົນ ເລີ່ມເປີດພິທີເປັນທາງການ. ນີ້ກໍເປັນໂດຣນ ອາກາດສະຍານໄຮ້ຄົນຂັບ ເປັນໂດຣນ ໂດຣນບັງຄັບນະທຸກຄົນ ຂຶ້ນມາເປັນໄທແລນນະທຸກຄົນ ເປັນໄທແລນ ແລ້ວກໍໄຟແສງສີກໍເລີ່ມເປີດຄົບຊຸດກັນເລີຍ. ຕໍ່ມາທຸກຄົນ ໂອ້ໂຫ ສຸດຍິ່ງໃຫຍ່ ໃຫຍ່ຫຼາຍທຸກຄົນ. ພິທີນີ້ຊີເກມສະຫວັດດີນະ ລົງອ່ານວ່າເປັນຊີເກມສະຫວັດດີ ເປັນຄຳທັກທາຍຂອງພີ່ນ້ອງຊາວໄທ ຂອງປະເທດໄທ. ແລ້ວກໍຮູບສັນຍະລັກຕ່າງໆທຸກຄົນ ຂອງຊີເກມ ແລ້ວກໍໄທແລນ 2025 ເກີດຂຶ້ນຢ່າງເປັນທາງການຮຽບຮ້ອຍ. ຍິ່ງໃຫຍ່ຫຼາຍສູ່ສາຍຕາຊາວໂລກທຸກຄົນ ຄັ້ງທີ 33. ກໍຫຼັງຈາກນັ້ນກໍມີການໂຊສະແດງຕ່າງໆຈາກພາກສ່ວນຫຼາຍໆພາກສ່ວນນະທຸກຄົນ. ອັນນີ້ຖືວ່າສວຍງາມຫຼາຍ ເໝືອນກັບເຂົາທຳເລເຊີເປັນແສງໄຟຢູ່ບົນພື້ນຂອງສະໜາມນະທຸກຄົນ. ແລະປິດທ້າຍທຸກຄົນ ບ່າວພິມກໍຂໍເອົາຄລິບຈາກທີມຊາດລາວມາໃຫ້ເບິ່ງນະທຸກຄົນ. ທີມຊາດລາວກໍຖືວ່າໃສ່ຊຸດປະຈຳຊາດເລີຍແຫຼະ ເປັນນຸ່ງສິ້ນ ນຸ່ງສິ້ນບ່ຽງແພນະ ທີ່ບ້ານຂອງບ່າວພິມຮຽກນຸ່ງສິ້ນບ່ຽງແພ ກໍຄືຜ້າບ່ຽງຫັ້ນແຫຼະທຸກຄົນ. ໃສ່ຊຸດໃສ່ສິ້ນເດີນແບບສຸດສຸພາບເລີຍນະທຸກຄົນ. ມີຫຼາກຫຼາຍຄົນ ດຽວຈະເຫັນອີກຕື່ມມຸມໜຶ່ງທຸກຄົນ. ນີ້ ທຸງຊາດລາວສະບັດຢູ່ທີ່ສະໜາມກິລາຊີເກມຂອງປະເທດໄທ ລຽບຮ້ອຍທຸກຄົນ ງົດງາມຫຼາຍ. ຈັ່ງໃດກໍຂໍຝາກພີ່ນ້ອງຊາວໄທນະທຸກຄົນ ດູແລນັກກິລາຈາກເມືອງລາວແດ່. ນີ້ພວກເຂົາກໍອາດຈະມີຄວາມຕັ້ງໃຈທີ່ວ່າຈະໄປແຂ່ງຂັນໃນຄັ້ງນີ້ທຸກຄົນ. ເປັນຈັ່ງໃດກໍຄອມເມັນກັນມາທຸກຄົນ ກັບເຫດການທີ່ເກີດຂຶ້ນລະຫວ່າງທັບນັກກິລາຈາກຂ້າງບ້ານຂອງເມືອງໄທ ມີການຖອນຕົວ ບໍ່ຮູ້ວ່າເກີດຫຍັງຂຶ້ນນະທຸກຄົນ. ຜູ້ໃດຮູ້ກໍຄອມເມັນບອກບ່າວພິມ ແລ້ວກໍບ່າວພິມກໍຂໍສະແດງຄວາມຍິນດີນຳທີ່ວ່າເມືອງໄທໄດ້ເປັນເຈົ້າພາບໃນປີນີ້ ບອກເລີຍວ່າຈັດໄດ້ຍິ່ງໃຫຍ່ ແລະກໍສວຍງາມຫຼາຍ ສົມກັບຄຳທີ່ລໍຄອຍນະທຸກຄົນ. ຂອບຄຸນຫຼາຍໆຄົນ ມີຫຍັງກໍຄອມເມັນກັນຢູ່ທີ່ຄລິບ ກອງຄລິບຂອງບ່າວພິມນະທຸກຄົນ. ເຈີກັນຄລິບຕໍ່ໄປທຸກຄົນ ຂອບຄຸນຫຼາຍໆ.